ມະເຖລະ ເພິ່ນເສຍຈັ່ງຊີ້ແລ້ວ ມໍລະນະພາບ ລາວເອົາຫາໄປໃສ່ ຢູ່ຈັ່ງຊີ້ຫັ້ນ ມີບໍ່? ອາຫານຈະໄປໃສ່ຕໍ່ໜ້າໂລງສົບຫັ້ນນະ ມີບໍ່? ບໍ່ມີ ເຫັນບໍ່? ທາງເມືອງໄທກໍບໍ່ມີ ຫຼວງພະບາງກໍບໍ່ມີ ມາເກີດຢູ່ເມືອງຝຣັ່ງນີ້ ຄັນບໍ່ເວົ້ານີ້ຊິຜິດໄປຕະຫຼອດເດ້ນີ້. ຄັນຄູບາອາຈານອື່ນການກໍຊິເປັນຈັ່ງຊີ້. ຖ້າພາເຂົ້າຫັ້ນ ຕ້ອງເອົາມາໃຫ້ພະສົງທີ່ເພິ່ນຍັງມີຊີວິດຢູ່ນີ້ຢູ່ ມາຕັ້ງຕໍ່ໜ້ານີ້. ທີນີ້ພາເຂົ້າຫັ້ນ ມັນຢູ່ທາງລຸ່ມພຸ້ນ. ແມ່ນ ຖ້າພວກນີ້ໃຫ້ໄປວ່າ ຖ້າຢາກບູຊາຫັ້ນນະ ຕັ້ງໄວ້ຊື່ໆກໍໄດ້ ບໍ່ຕ້ອງກ່າວ. ຖ້າກ່າວກໍຕ້ອງປິ່ນໜ້າມາຫາພະສົງຜູ້ຢູ່ພີ້. ຜູ້ເພິ່ນເສຍຫັ້ນ ເພິ່ນບໍ່ຮູ້ເລື່ອງຫຍັງແລ້ວ ແມ່ນບໍ່? ໂດຍ ຕ້ອງໃຊ້ປັນຍາ ອັນນີ້ບໍ່ແມ່ນວ່າອັນນັ້ນ ຕ້ອງໃຊ້ປັນຍາເດ້. ເພາະວ່າຍຸກນີ້ມັນຍຸກເທົ່າໃດລະ ອີປັດອີເປີດຮອດຊິໄດ້ລະ ນຳເບີເທົ່າໃດລະ. ແຕ່ວ່າເລື່ອງສາສະນະພິທີນີ້ ຄວນເບິ່ງເວລາ ວ່າອາດຕະມາດຽວເບິ່ງ ມັກເບິ່ງເວລາຫຼາຍມື້ແລ້ວ. ຖ້າເວລາຫຼາຍ ອາດຕະມາກໍສູດໃຫ້ຫຼາຍ, ຖ້າເວລານ້ອຍ ອາດຕະມາກໍຕັດເຂົ້າ. ຄວາມຢາດນ້ຳກໍຄືກັນ, ຢາດນ້ຳມັນຢ່າງຍາວກໍມີ, ຢ່າງກາງກໍມີ, ຢ່າງສັ້ນກໍມີເນາະ. ເພາະສະນັ້ນຫັ້ນແປວ່າ ຢ່າຊິເຮັດຈັ່ງຊີ້ ບໍ່ຖືກ. ມັນອອກທົ່ວໂລກເດ້ນີ້. ອາຍເຂົາເຈົ້າ, ອາຍປະເທດໄທເດ້, ອາຍຄູບາອາຈານຜູ້ເພິ່ນພາເຮັດພາທຳມາແຕ່ກີ້ຫັ້ນນະ ວ່າມັນບໍ່ມີດອກ. ຊິເອົາພາເຂົ້າໄປໃສ່ໂລງເພິ່ນຕາຍແລ້ວນັ້ນ ບໍ່ມີ. ໄປກໍປະໄວ້ຊື່ໆຫັ້ນ ສັ່ນບໍ່ໄດ້. ຕໍ່ບາດຕັ້ງໄວ້ນີ້. ແຖວມື້ໜ້າ ມື້ອື່ນ ມື້ຕໍ່ໄປບໍ່ຕ້ອງເຮັດ. ເພາະວ່າເປັນມະລຳຈຳຈາ ເພາະວ່າຫຍັງ? ເພາະວ່າຜູ້ພາເຮັດກ່ອນຫັ້ນ ຜູ້ພາເວົ້າ ຜູ້ພາກ່ອນຫັ້ນ ກໍຄືຜູ້ເພິ່ນບອກຫັ້ນແຫຼະ ໃຫ້ຍາດໂຍມໃຊ້ປັນຍາເອົາ. ເພາະສະນັ້ນ ອັນນີ້ກໍບອກເທົ່ານີ້ແຫຼະ. ມື້ໜ້າຍັງຄ່ອຍມີອັນໃດຄ່ອຍເວົ້າກັນໃໝ່ເນາະ. ໂດຍ ຂອບ